ຄ່ຳເລີຍເພິ່ນມື້ນີ້ພີ່ນ້ອງເອີຍ. ປາໂທ້ ອັນອີຫຍັງ ຜັກຫຍັງຕົວນີ້? ຜັກເນົ່າ. ຮະ ຜັກເນົ່າ. ໂດຍ. ຫວາຍ ຄືວ່າຈັ່ງຊັ້ນບາດນີ້ພີ່ນ້ອງເອີຍເນາະ. ໂທ້ ໄດ້ຂອງຢູ່ຂອງກິນມາຄືເກົ່າ. ໂດຍ. ນ້ອງມາຍເພິ່ນນີ້ພີ່ນ້ອງເອີຍເນາະ ໄປຫາລັກເອົາສວນໃດນີ້ລູກ ບ່າວເຜິ້ງມາມອບເງິນຫຼາຍໆເນາະ ໃຫ້ເນາະ. ໂດຍ. ເກັບໄວ້ໃຊ້ຍາມເວລາຈຳເປັນເດີ. ໂດຍ. ເຂົ້າເບິດ ຫຼືວ່າເຈັບເປັນເອັນອຸ່ນເນາະ ເອົາເປັນທຶນຕົວເອງໄວ້ ພໍໄດ້ຊື້ຢາກິນເນາະ. ໂດຍ. ຫຼັກໆກໍຄືເອົາໄວ້ຊື້ເຂົ້າເນາະລູກເນາະ. ໂດຍ. ຍາມມັນເບິດນີ້ມັນບໍ່ໄດ້ມີອີ່ຫຼີໃດ໋ພີ່ນ້ອງເອີຍ ຄອບຄົວລາວເນາະ. ຄັນປິດໄຟ ເຮົາຊິລອງປິດໄຟລອງເບິ່ງເດີ. ໂດຍ. ເບິ່ງກ່ອນ ລອງປິດໄຟລອງເບິ່ງ. ອັນນີ້ເປີດໄຟໄດ້ນີ້ພີ່ນ້ອງເອີຍເນາະ. ຄຳປິດໄຟນີ້ແມ່ນບໍ່ເຫັນໜ້າເຫັນຕາກັນເລີຍນີ້. ອຶບ ໜຶ່ງ ສອງ ໂອ້ ເຫັນບໍ່ພີ່ນ້ອງເອີຍເນາະ ມືດມິດ. ອ້າໂທ້. ເນາະ ມີຜູ້ໃດມາດິນນຳແດ່ມື້ນີ້? ມີໃຜມາດິນນຳແດ່? ບ່າວບຸນບ້ານປ່າ. ບ່າວບຸນບ້ານປ່າບໍ? ເອົາ ສຽງຄ່ອຍໆແທ້ພີ່ນ້ອງເນາະ. ເຮັດອັນໄມ້ໃສ່ນ້ອງເພິ່ນກ່ອນມື້ນີ້ເນາະ. ມີອີ່ຫຍັງກິນແລງ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ອັນນີ້ແຫຼະເນາະ ກິນແລງນີ້ເນາະ. ໂດຍ. ກຳລັງຊິນຽນມະເຂືອ ສັກກະເວົ້າຊັ້ນຕົວະເນາະ. ໂດຍ. ມີແຕ່ວ່າບໍ່ມີແນວກິນເລີຍເນາະ. ນີ້ກຳລັງຊິກິນໜໍ່ໄມ້ເນາະ. ພີ່ນ້ອງເອີຍ ກະຊົງຊິເປັນຕາແຊບຢູ່ດອກ ອາຫານບ້ານໆເນາະ. ແລ້ວເອົາໃຫ້ລາວຊິເຮັດແບບໃດນີ້? ເຈົ້າວ່າລາວຊິ ຄືເອົານີ້ມາ ປອກກະມາຈີກ. ອໍ ມາຈີກ ຈີກ. ໂດຍ. ຈີກແລ້ວຊິຊຸບເອົາບໍ່? ແບບວ່າຊຸບໜໍ່ໄມ້ບໍ່? ຊຸບໜໍ່ໄມ້ແບບ ແຊບແລ້ວແບບນີ້ພີ່ນ້ອງເອີຍເນາະ. ຊຸບໜໍ່ໄມ້ໃສ່ມະເຂືອ. ໂດຍ. ເອົາ ພີ່ນ້ອງລອງເບິ່ງມື້ນີ້ເນາະ ເມນູບ້ານໆ. ໜໍ່ໄມ້ໂຕຍອດງາມນີ້ຂາຍເບິດແລ້ວເນາະ. ກິນແຕ່ໂຕບໍ່ງາມ. ໂດຍ. ເອົາໄວ້ວ່າຕົ້ມຖ້າແບບນ້ອງມານ້ອງຖ້າວ່າຊິຕົ້ມໝົດແຖວແບບ ຜູ້ໃດມັນມາບອກເດີ ວ່າລູກບອກເຂົາກິນເດີ ກິນຊິມດູ ຊິຂົມຫຼືວ່າຫວານ. ເນາະ ຕົ້ມກິນນຳເນາະ ບໍ່ແມ່ນຊິຂາຍ ໂດຍ ເລີຍໆ ພີ່ນ້ອງເອີຍ. ມື້ນີ້ລູກບໍ່ໄດ້ໄປຫາມື້ນີ້ເນາະ. ໂດຍ. ແມ່ນບໍ່? ໂດຍ. ນ້ອງທາຍນ້ອງມາຍແມ່ນຢູ່ເຮືອນມື້ນີ້ເນາະ. ຢູ່ເຮືອນ. ພໍ່ກໍຢູ່ມື້ນີ້. ຢູ່ ເມືອແຕ່ໄປຢາມແຫ້ວ. ໄດ້ບໍ່? ໄດ້ແລ່ນຕົວໜຶ່ງໄປຂາຍແລ້ວ. ໂອ້ ໄດ້ແລ່ນ. ຖ້າພວກນ້ອງມາ ເຂົາຖາມນາງທາຍວ່າເຂົາເມືອແລ້ວ. ຍັງຢູ່ ຍັງບໍ່ທັນເມືອເດີ. ໂອ້ ແລ່ນໃຫຍ່ບໍ່? ໄດ້ໃຫຍ່ບໍ່? ໃຫຍ່ສ່ຳແຂນນີ້ແຫຼະ. ໂອ້ ຂາຍໄດ້ເທົ່າໃດ ເຈົ້າໄປຂາຍ? ຂາຍໄດ້ 150,000. ຂາຍໃຫ້ຫວຽດ. ໂອ້ ພີ່ນ້ອງເອີຍເນາະ ຄັກແລ້ວ ໄດ້ແລ່ນ ໄດ້ຂອງປ່າມື້ນີ້ ຫຼາຍເນາະ ເຄື່ອງປ່າຂອງດົງເນາະ. ເອົ້າ ພີ່ນ້ອງເອີຍ ຄ່ຳມືດແລ້ວກໍຍັງ ຟືນໄຟຍັງບໍ່ໄຕ້ເນາະ ເຮືອນເຈົ້າເນາະ. ມັນ ໂດຍ ໄຕ້ແລ້ວແມ່ນບໍ່? ມັນກະແບບ 6 ໂມງ ເວລາມັນຖືກຊົ່ວໂມງເວລາມັນກະໄຕ້ໃຫ້ມັນນັ້ນແຫຼະ. ອໍ ໄຕ້ເອງ. ໄຕ້ເອງນັ້ນແຫຼະ. ແຕ່ວ່າມີດອກດຽວເນາະ. ດອກດຽວ. ພີ່ນ້ອງ ເອົາເບິ່ງແມ່ລາວເຮັດໃຫ້ພີ່ນ້ອງເນາະ. ນີ້ ແລ້ວກໍຊິຊຸບ ແລ້ວກໍຊິໃສ່ມະເຂືອນຳບໍ່? ໂດຍ. ໂອ້ ເປັນຕາແຊບຢູ່ເດ້ເຊຍເນາະ ພີ່ນ້ອງເນາະ ອາຫານແບບນີ້ ຄື ເອົາ ມີແຕ່ເຮັດຢ່າງດຽວເນາະ ລາວເນາະ ເຈົ້າບໍ່ຄ່ອຍເວົ້າເນາະ. ໂດຍ. ຜູ້ເປັນເມຍນີ້ ບໍ່ຮູ້ພາສາລາວ. ແຕ່ວ່າເຮັດຢູ່ເຮັດກິນເກັ່ງ ນີ້ ໂອ້ ມັນຢາກເວົ້າຄືກັນ ແຕ່ວ່າເລື່ອງເວົ້າແບບຄຳຕອບ ເຂົາຖາມແບບເຂົ້າໃຈ ແຕ່ລະຄຳຕອບແບບຜູ້ໃດຖາມນັ້ນບໍ່ໄດ້. ເປັນຄົນບໍ່ມັກເວົ້າແດ່ເນາະ. ແມ່ນ ກໍຢາກເວົ້າຢູ່ດອກ ແຕ່ບໍ່ຮູ້ຄວາມ ບໍ່ຮູ້ຄວາມ ບໍ່ຮູ້ວ່າ ໂດຍ ບໍ່ຮູ້ຊິເວົ້າແນວໃດເນາະ. ໂດຍ. ແຕ່ເລື່ອງເຂົາເວົ້າແບບເຂົ້າໃຈຢູ່ດອກ ແຕ່ຄຳໜຶ່ງຄຳດຽວຫັ້ນແຫຼະ ຢາກເວົ້າຕອບໃຫ້ລູກຫຼານກໍ ເລີຍກໍບໍ່ຮູ້ຫັ້ນແຫຼະ ຊິຕອບແນວໃດມັນຈະຖືກຫັ້ນນະ. ເອົາ ເປັນຄົນທີ່ ສະຫງົບສະຫງຽມຢູ່ພີ່ນ້ອງ ເຮັດຢູ່ເຮັດກິນເນາະ. ໂດຍ. ໃຊ້ສະລູກໄປທາງໃດເບິດ ແຕ່ລະຄົນ ໝໍຫຳນ້ອຍ ເດ້ ໄປຫຼິ້ນເລີຍ. ຜູ້ນ້ອຍນີ້ກໍແມ່ນບໍ່? ໂດຍ. ບໍ່ ແມ່ນ ໝໍຜູ້ຍິງນີ້ແມ່ນຢູ່ເນາະ. ໂດຍ. ລູກປະຕູນັ້ນແຫຼະ ລູກນ້ອຍ. ນ້ອງເພິ່ນໄປຫຍັງເກາະ ເຈົ້າເວົ້າ ນ້ອງ ໄປບອກກັນເຂົາໄປຖອດໄມ້ໂຕນີ້ເດ້ ໄມ້ເຮືອນນີ້ມີແຕ່ປວກ ໃສ ກິນ ໄມ້ເຂົາຜາກອັນນີ້ ອັນນີ້ບໍ່? ໂດຍ. ໂອ້ ໃຫ້ເພິ່ນມາຖອດອອກ. ໂດຍ ຖອດອອກແບບຮັກສາອະນາໄມກ່ອນ ແຕ່ເຂົາຕໍ່ ບໍ່ມີເງິນບໍ່ມີຄຳ ເອົາເມືອຫັ້ນເດ້. ເອົ້າ ມັນບໍ່ແມ່ນໄມ້ເຈົ້າບໍ່ຊັ້ນນີ້? ໂດຍ. ໄມ້ໃຜນີ້? ໄມ້ເອື້ອຍຫັ້ນ. ອໍ ໄມ້ຂອງເອື້ອຍ. ໂດຍ. ແຕ່ເຮົາຊ່ວງໂຄວິດ ອັນເຂົາມາເລື່ອຍຢູ່ພູ ບ່ອນເຮົາເຮັດໄຮ່ ຈະເຂົາເຈົ້າແບບເຂົາເລື່ອຍກະຈ້າງເຂົາແກ່ ກະໄວ້ຢູ່ນີ້ ຕອນນັ້ນມັນຍາກ ລົດແດ່ ຫາລົດມັນຍາກ ລົດດ້າມກະບໍ່ໄປບໍ່ໄດ້ ຕອນນັ້ນ ປານນີ້ 7-8 ປີນັ້ນແຫຼະ ແຕ່ປີ 2019 ປວກກິນບາດນີ້ເນາະ. ປວກມັນຫຼາຍ ມັນຂຶ້ນທັງເສົາເຮືອນນັ້ນຕິ. ກໍເລີຍບອກໃຫ້ເພິ່ນມາເອົາ. ຮັກສາແບບຮັກສາອະນາໄມ. ພີ່ນ້ອງເອີຍເນາະ ລໍຖ້າຝົນນີ້ ຝົນຕົກຮ່ຳມັນກະໃຫ້ມັນປຽກກັນ ປວກມັນຕົວນັ້ນບໍ່ໄດ້ກິນ. ອັນນັ້ນເສຍດາຍ ໄມ້ເຂົາຍັງງາມຢູ່ ແຕ່ວ່າເຂົາບໍ່ໄດ້ຮັກສາ ປີໜຶ່ງສອງປີແລ້ວເຂົາວ່າຮັກສາ ເຮົາຢາກຮັກສາຢູ່ດອກ ຂອງເອື້ອຍຄືຂອງເຮົາ ແຕ່ວ່າເຮົາຄາວຽກຄາງານແດ່ ຊ່ວງຫຼັງໆກະອຶດເຂົ້າກິນ ກະເຮົາບໍ່ໄດ້ບຸນ ແນວຢາກກິນກໍບໍ່ມີ ແຕ່ບໍ່ບຸນນຳໄມ້ແຫຼະ. ນີ້ໃຫ້ນ້ອງມາຍໄປບອກ ໄປກັບຫຼານ ລູກຜູ້ອ້າຍນີ້ແຫຼະໄປ. ເອົາ ພີ່ນ້ອງເນາະ ມາຖາມທາງນ້ອງທາຍເພິ່ນກ່ອນ ມື້ອື່ນຊິໄປຫາໜໍ່ໄມ້ບໍ່ລູກຫຼ້າ? ໄປບໍ່ມື້ອື່ນ? ໂດຍ. ເນາະ ກະວ່າຊິໄດ້ຫຼາຍຢູ່ບໍ່ມື້ອື່ນນີ້? ຮະ? ບໍ່ຮູ້ເລີຍເນາະ ຕ້ອງໄປເບິ່ງເນາະ. ໂດຍ. ໄກບໍ່ ເຈົ້າໄປແຕ່ເກົ່າໄກບໍ່? ໄກ. ໄປນຳໄດ້ບໍ່ມື້ອື່ນ? ເວົ້າຫຍອກຊື່ໆດອກ ດຽວລະເວົ້າຊິລັດຖ້າຢູ່ເຮືອນເດີ. ໂດຍ. ເຈົ້າໄປຫາມາໂລດເນາະ ມື້ອື່ນເນາະ. ໂດຍ. ຊິພາເຮັດອັນວິທີການຂາຍໃຫ້ເບິ່ງມື້ອື່ນເນາະ. ຊິເຮັດຂາຍໃຫ້ເຈົ້າຂາຍໄປງ່າຍໆເນາະ. ໂດຍ. ມີແຕ່ໜໍ່ໄມ້ຍາມນີ້ເນາະ. ໂດຍ. ແນວອື່ນບໍ່ມີບໍ່? ເປັນພວກ ບໍ່ມີ ບໍ່ມີ ພວກ ມີອາຫານ ໜໍ່ໄມ້ມີອາຫານ. ອໍ ແບບຄ້າຂາຍ ແບບມີແຕ່ລໍຖ້າໜໍ່ໄມ້ນີ້ແຫຼະ ຈົນຮອດເດືອນ 10 ພຸ້ນແຫຼະ. ເດືອນ 10 ກະຍັງເຂົາຊື້ເປັນໂລເດ້ ໂລໜຶ່ງ 2000 ປອກຄັກແນ່ເດ້ ຂ້ອຍຊື້ເດ້. ດຽວນີ້ກະຂາຍຢູ່ດອກ ດຽວນີ້ ພໍມີໜໍ່ໄມ້ນີ້ເນາະ ພໍໄດ້ຂາຍເນາະ. ບໍ່ມີ ແນວອື່ນບໍ່ມີພີ່ນ້ອງ. ເປັນພວກ ກ້ວຍ ກ້ວຍກະແພງແຕ່ບໍ່ມີ. ເປັນພວກຜັກເດ້ ຜັກບໍ່ມີບໍ່? ຜັກ ກໍຜັກກາດກໍມີແຫຼະຢູ່ໄຮ່ ແຕ່ວ່າມີແຕ່ກິນລ້າໆແຫຼະ ເຂົາບໍ່ໄດ້ຊື້. ຜັກທຳມະຊາດ ທຳມະຊາດ ມີແຕ່ຜັກກູດ ອັນຜັກນອກຜັກນານີ້ມີຢູ່ດອກ. ແຕ່ວ່າມັນບໍ່ກຳໄລປານໃດ ມັນຊິເລີຍເດ້. ມັນເພາະວ່າມັນ ໃຜກໍຫາກິນໄດ້ໂຕນີ້ເນາະ. ໂດຍ. ມັນຫານັ້ນຫາງ່າຍຢູ່ ຜັກ ມີແຕ່ໜໍ່ໄມ້ນີ້ແຫຼະເປັນລາຄາແດ່. ໂດຍ. ພໍໄດ້ຊ່ອຍຊີວິດໄດ້ແດ່ໂຕນີ້ພີ່ນ້ອງເອີຍເນາະ. ໂດຍ. ຄ່ຳມືດໄປຊີ້ ເຮັດກິນເຂົ້າຄ່ຳໄປຊີ້ ມັນກໍຊິເຫັນຮຸ່ງຢູ່ບໍ່? ຮຸ່ງຢູ່ແລ້ວ ຮຸ່ງແບບນີ້ ເອົາແຕ່ປະຊານີ້ແຫຼະບັດໄຕ. ບັດກິນເຂົ້ານີ້ເນາະ. ກິນເຂົ້າ ງົມເອົານີ້ແຫຼະເນາະ ເຮັດໄດ້ຊະ. ຕະຫຼອດແບບນີ້ຕະຫຼອດເນາະ. ຕະຫຼອດແບບນີ້ 7-8 ປີ ຮອດ 10 ປີ ຫຼາຍປີນີ້ກໍແບບນີ້ນັ້ນແຫຼະ. ຊີວິດມັນບໍ່ມີ. ເຮັດຈັ່ງໃດຊະ ອົດເອົາ ອົດເອົາເນາະ. ໂດຍ. ຢູ່ແບບນີ້ເຮົາກໍກິນແບບຊີ້ແຫຼະ ສ່ຳທີ່ມີ. ໂດຍ. ເຮັດຫຍັງ ເຮັດແນວໃດ ຊິໄປອັນມອງເບິ່ງແຕ່ໝູ່ບໍ່ໄດ້ເນາະ. ໂດຍ. ໝູ່ເພິ່ນມີ ຜູ້ເພິ່ນພໍມີທຶນມີຮອນ ຊື້ໄຟຊື້ດົວມາ ມັນກໍແຈ້ງ. ໂດຍ. ອັນນີ້ ໂອ້ຍ ມີແຕ່ສ່ຳນີ້ແຫຼະວ່າຊັ້ນ ທາງພໍ່ເພິ່ນກໍໄດ້ເນາະ. ໂອ້ ເບິ່ງກໍເດີ ຂຶ້ນເຮືອນຊານລາວກ່ອນ ເຫັນພວກເຈົ້ານັ່ງເຝົ້າກອງໄຟ ຄິດວ່າໜາວຊັ້ນດອກເນາະ ຄືວ່າພານັ່ງກັນຜິງໄຟບໍ່ ບາດນີ້ພີ່ນ້ອງເອີຍ ວ່າຊັ້ນ. ມາພີ້ຫຼ້າ ມາ ເຈົ້າມາພີ້ມາເນາະ ມາເບິ່ງຢູ່ເຮືອນຊານພີ້ ພີ່ນ້ອງເອີຍ. ໄປ ຄືມືດແທ້ນີ້ເນາະ. ປ້າ ມາຄ່ຳມື້ນີ້ພີ່ນ້ອງເອີຍ ແວະມາຫານ້ອງເພິ່ນຄ່ຳເນາະ ຫຍັງກໍບໍ່ເຫັນນີ້ ມືດມົວໄປເບິດ. ໄຟດົວກໍພໍດີຮິບພີເນາະ ບໍ່ເຫັນຮອດໜ້າອີ່ຫຼ້າເພິ່ນບາດທີນີ້ ຕາຍຄັກ. ເອີຍ ໄປຂຶ້ນເທິງເຮືອນເບິ່ງຢູ່ ມັນແຈ້ງຢູ່ບໍ່? ຂ້ອຍກໍບໍ່ຮູ້. ໂອ້ຍ ຊ່ຳນີ້ເນາະ ໄຟລາວ. ໂດຍ. ກາງຄືນມາມັນປິດບໍ່ລູກຫຼ້າ ປິດບໍ່? ໂດຍ. ອັນກາງຄືນມາເຈົ້າປິດໄວ້ບໍ່ ຫຼືວ່າເຈົ້າເປີດໄວ້ແບບຊີ້? ຂ້ອຍປິດ. ປິດ? ໂດຍ. ແລ້ວຊາດບາດນີ້ບໍ່ເຫັນຮຸ່ງເຫັນເຮືອງເລີຍ ພີ່ນ້ອງເອີຍ ເຍືອງຫາກັນກໍບໍ່ເຫັນບາດທີນີ້ເນາະ. ຈັ່ງໃດເຫັນບໍ່ໜ້າເພິ່ນບາດນີ້ພີ່ນ້ອງເອີຍ ຫາເອົາໄຟມາຍິງມາກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເວລານີ້ບໍ່ຄ່ອງຄອຍຖ້າຜູ້ໃດນີ້ແຫຼະ ເພິ່ນວ່າພີ່ນ້ອງເອີຍເນາະ. ນ້ຳໃດບໍ່ຖ້າປາ ການເວລາບໍ່ຖ້າຄົນ ພີ່ນ້ອງເອີຍເນາະ. ຄ່ຳລົງວາບວາບເນາະ. ເອົ້າ ມືດມົວບາດນີ້ ຫາຫູຫາຕານ້ອງເພິ່ນກໍບໍ່ເຫັນພີ່ນ້ອງເອີຍ. ເບິ່ງເນາະ. ປາດໂທ້ ອ່ະ ຂໍອະນຸຍາດໄຕ້ໂຄມສ່ອງຕາເບິ່ງເພິ່ນກ່ອນມື້ນີ້ພີ່ນ້ອງເອີຍ. ມາຄ່ຳມາມືດແດ່ເນາະ ຫາກໍອອກມາແຕ່ສວນບ່າວສອນຄຳເພິ່ນພີ່ນ້ອງເອີຍ. ປາດໂທ້ ໂອ້ໂທ້ ພີ່ນ້ອງເອີຍເນາະ. ເອົ້າ ໄຕ້ໄຟສາຍເຍືອງເບິ່ງກ່ອນມື້ນີ້ພີ່ນ້ອງເນາະ. ຍັງບໍ່ທັນໄດ້ກິນເຂົ້າແລງເນາະອີ່ຫຼ້າ. ໂດຍ. ໂອ້ຍ ເຫຼື້ອມຕາບໍ່? ເຫຼື້ອມບໍ່? ເຫຼື້ອມເນາະ. ໂດຍ. ເຫຼື້ອມຊ້ຳພີ່ນ້ອງ. ອາບແລ້ວບໍ່ນ້ຳມື້ນີ້? ຍັງບໍ່ໄດ້ອາບ. ສ່ວນຫຼາຍເຈົ້າອາບຈັກໂມງແຕ່ເກົ່າ ອາບນ້ຳ? 6 ໂມງ. 6 ໂມງ. ໂດຍ. ໃສ່ເບິ່ງຫັ້ນຈັກໂມງແລ້ວພີ່ນ້ອງຕອນນີ້. ອຸ້ຍ 6 ໂມງຊິເຂົ້າ 7 ໂມງແລງນີ້ແຫຼະອີ່ຫຼ້າເອີຍເນາະ. ໂດຍ. ໃຫ້ມັນມືດກວ່ານີ້ກ່ອນຈັ່ງອາບເນາະ. ໂດຍ. ເພາະວ່າບໍ່ມີແນວກຳບັງ ບໍ່ມີອັນວ່າຫ້ອງນ້ຳພີ່ນ້ອງເອີຍເນາະ. ກະໃຫ້ມັນມືດໆກ່ອນ ຢ້ານຄົນເຫັນເນາະ. ຊິໄປຈັກໂມງ ໄປຫາໜໍ່ໄມ້ມື້ອື່ນ? ໄປແຕ່ 6 ໂມງ. 6 ໂມງເຊົ້າ? ໂດຍ. ປົກກະຕິເຈົ້າຕື່ນຈັກໂມງລູກຫຼ້າ? ຕື່ນຈັກໂມງເຈົ້າ ເຈົ້າຕື່ນແຕ່ເກົ່າ? ຮະ? ປະມານຈັກໂມງ? 5 ໂມງເຊົ້າ 6 ໂມງເຊົ້ານີ້ຕື່ນແລ້ວບໍ່? ໂດຍ. ເນາະ ແບບໄກ່ຂັນກອກໆແອກໆນີ້ກໍລຸກເລີຍເນາະ. ໂດຍ. ເພາະວ່າເຮືອນລາວມັນບໍ່ມີນອກ ບໍ່ມີໃນ ບໍ່ມີຫຍັງນີ້ພີ່ນ້ອງເອີຍ ເຫັນບໍ່ເນາະ. ໝໍ້ແຫກແຕກກະໂປະນ້ອງເພິ່ນກໍໄດ້ ຂໍແຕ່ວ່າຟ້າຝົນບໍ່ຕົກເນາະລູກເນາະ. ໂດຍ. ຝົນຕົກນີ້ ໂອ້ຍ ພີ່ນ້ອງເອີຍເນາະ ພາກັນຢູ່ໃນໃດແຫຼະ ກາງຄ່ຳກາງຄືນກໍໄດ້ເນາະ. ໂດຍ. ມື້ນີ້ບໍ່ໄດ້ເງິນມື້ນີ້ເນາະ. ໂດຍ. ເພາະວ່າຊຸມເຈົ້າບໍ່ໄດ້ໄປຫາພີ່ນ້ອງເອີຍມື້ນີ້ເນາະ. ນ້ອງຫຼ້າເພິ່ນຫິວເຂົ້າບໍ່? ຫິວບໍ່? ຮະ? ຍັງບໍ່ໄດ້ຫິວ. ຍັງບໍ່ທັນໄດ້ຫິວ. ໂດຍ. ນ້ອງຖ່າຍພີ່ນ້ອງເອີຍເນາະ ຢາກອາຍໆໜ້ອຍໜຶ່ງ. ນຽມກ້ອງມາພີ້ກວ່າ ເຫຼື້ອມຕາບໍ່? ພີ່ນ້ອງເອີຍເນາະ. ເອົ້າ ຊຸມເຈົ້າບໍ່ໄດ້ໄປຫາໜໍ່ໄມ້ມື້ນີ້ເນາະ ບ່າວຈັນກໍບໍ່ໄດ້ເຂົ້າມາຫາເບິດມື້ມື້ນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າມື້ນີ້ທາງລາວບ່າວມີແມ່ປ້າໃຈດີທ່ານໜຶ່ງເດີລູກເດີ. ໂດຍ. ຟັງຊື່ເພິ່ນໄວ້ເນາະ. ໂດຍ. ແມ່ປ້າຫຼຽມເດີ. ເພິ່ນຢູ່ພຸ້ນເນາະ ຝັ່ງໄທພີ່ນ້ອງເອີຍ. ເພິ່ນຢູ່ກຸງເທບມະຫານະຄອນ. ເພິ່ນຝາກອັນເງິນມາໃຫ້ລູກຫຼ້າເດີມື້ນີ້. ໂດຍ. ມອບໂຊກຕອນຄ່ຳໃຫ້ນ້ອງເພິ່ນເດີມື້ນີ້ພີ່ນ້ອງເອີຍເນາະ. ມອບອັນເງິນລອບຄ່ຳໃຫ້ນ້ອງຫຼ້າເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ຄວາມຈິງແມ່ປ້າເພິ່ນວ່າໃຫ້ບ່າວຈັນຊື້ປາແດກແປ້ງນົວມາໃຫ້ເນາະ ແຕ່ວ່າ ໂດຍ. ແມ່ເພິ່ນວ່າເອົາໃຫ້ນ້ອງເພິ່ນກໍໄດ້ວ່າຊັ້ນເນາະ. ມື້ວານນີ້ໄດ້ ຄືເຫັນໄດ້ເງິນຫຼາຍບໍ່ມື້ວານນີ້? ໂດຍ. ໄດ້ ໃຜເອົາມາໃຫ້ເຈົ້າ? ບ່າວເພິ່ງ. ບ່າວເພິ່ງ. ໂດຍ. ແລ້ວໄປທາງໃດເງິນບາດນີ້ ໃຫ້ໃຜໄວ້ໄວ້? ໃຫ້ແມ່. ແມ່. ໂດຍ. ເວລາບໍ່ມີເຂົ້າກໍຊື້ເຂົ້າ ເວລາໝົດເຂົ້າ. ເອົ້າ ມາແລ້ວພີ່ນ້ອງເອີຍ ທາງນີ້. ເອີຍ ສະບາຍດີ ທາງອັນນ້ອງ ສະບາຍດີ. ນ້ອງໄມ້ເນາະ. ໂອ້ຍ ມາແຕ່ໃສອັນນີ້? ມາແຕ່ໃສລູກຫຼ້າ? ມາ ໂອ້ ເກັບໝາກອຶເບິ່ງຢູ່ຫັ້ນເນາະ. ມາລອບຄ່ຳເລີຍເພິ່ນມື້ນີ້ພີ່ນ້ອງເອີຍ. ປາໂທ້ ອັນອີຫຍັງ ຜັກຫຍັງຕົວນີ້? ຜັກເນົ່າ. ຮະ ຜັກເນົ່າ. ໂດຍ. ຫວາຍ ຄືວ່າຈັ່ງຊັ້ນບາດນີ້ພີ່ນ້ອງເອີຍເນາະ. ໂຕ ໄດ້ຂອງຢູ່ຂອງກິນມາຄືເກົ່າ. ໂດຍ ນ້ອງມາຍເພິ່ນນີ້ພີ່ນ້ອງເອີຍເນາະ ໄປຫາລັກເອົາສວນໃດນີ້ລູກ? ບໍ່ແມ່ນລັກ ເວົ້າຜິດ. ໄປອັນເອົາ ໄປຫາເອົາຂອງໃຜນີ້? ຂອງປ້າ. ໄປຂໍນຳເພິ່ນ. ໂດຍ ເນາະ ພໍໄດ້ມາກິນ. ໂດຍ ແລງເນາະ. ປ້າເອົາໃຫ້. ຮະ? ປ້າເອົາໃຫ້. ປ້າເອົາໃຫ້. ໂດຍ ໄປດິນນຳເພິ່ນ ແລ້ວເພິ່ນເອົາໃຫ້ເນາະ. ໂດຍ ພີ່ນ້ອງເອີຍ ຫ້ວຍ ຄືແຕ່ງຕົວງາມແທ້ມື້ນີ້ເນາະ. ພີ່ນ້ອງເອີຍເນາະ ທາລິບສະຕິກແດງຈຶ່ງຄຶ່ງຢູ່ມື້ນີ້ພີ່ນ້ອງເອີຍ. ສະແດງວ່າອາບນ້ຳແລ້ວມື້ນີ້ແມ່ນບໍ່? ຍັງບໍ່ອາບ. ຍັງບໍ່ທັນໄດ້ອາບຊ້ຳ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ພໍດີເອື້ອຍເພິ່ນມາພໍດີ ພໍດີ ພີ່ນ້ອງເອີຍເນາະ. ທາງບ່າວຈັນກໍມາຊ່ວງຄ່ຳມື້ນີ້ ໄຕ້ໄຟສ່ອງຕານ້ອງເພິ່ນແດ່ເນາະ. ໂດຍ ໂອ້ຍ ຍັງບໍ່ໄດ້ກິນເຂົ້າບໍ່? ຍັງບໍ່ກິນເຂົ້າ. ຍັງບໍ່ໄດ້ກິນຊ້ຳ. ໂດຍ ຕາຍ ເຮັດຈັ່ງໃດບາດນີ້ເນາະ. ແມ່ເຈົ້າກຳລັງເຮັດກິນຢູ່ເນາະລູກເນາະ. ໂດຍ ເອົາ ພີ່ນ້ອງເອີຍ ມື້ວານນີ້ເຫັນບ່າວເຜິ້ງມາມອບເງິນຫຼາຍໆເນາະ ໃຫ້ເນາະ. ໂດຍ ເກັບໄວ້ໃຊ້ຍາມເວລາຈຳເປັນເດີ. ໂດຍ ເຂົ້າເບິດ ຫຼືວ່າເຈັບເປັນເອັນອຸ່ນເນາະ ເອົາເປັນທຶນຕົວເອງໄວ້ ພໍໄດ້ຊື້ຢາກິນເນາະ. ໂດຍ ຫຼັກໆກໍຄືເອົາໄວ້ຊື້ເຂົ້າເນາະລູກເນາະ. ໂດຍ ຍາມມັນເບິດນີ້ມັນບໍ່ໄດ້ມີດີໃດພີ່ນ້ອງເອີຍ ບາດມັນເບິດເນາະ. ໂດຍ ຍາມໄດ້ໃຫ້ເຮົາຄິດເຫັນຍາມບໍ່ມີເດີເນາະ ບໍ່ໃຫ້ວ່າ ໂອ້ຍ ຍາມມີແລ້ວເຮັດລ້າເລີງບໍ່ໄດ້ພີ່ນ້ອງເອີຍເນາະ. ເຮົາຄິດຕອນທີ່ເຮົາບໍ່ມີເຂົ້າບໍ່ມີນ້ຳເນາະ. ພີ່ນ້ອງເອີຍ ເອົາ ເອື້ອຍເພິ່ນມາພໍດີ ພໍດີ ພີ່ນ້ອງເອີຍ. ມື້ນີ້ກະພໍດີທາງບ່າວຈັນມີສິນນ້ຳໃຈຈາກທາງແມ່ປ້າລ້ຽມເນາະ ຈາກກຸງເທບມະຫານະຄອນ ເພິ່ນມອບໃຫ້ເຈົ້າໄວ້ຊື້ປາແດກ ແປ້ງນົວ ເກືອ ໝາກພິກເດີລູກຫຼານເດີ. ໂດຍ ຈຳນວນ 500 ບາດເນາະ. ໂດຍ ຫຼືວ່າ 300,000 ກີບ ພີ່ນ້ອງເອີຍເນາະ. ເອົາ ໂດຍ ລູກຫຼານ ເອົາ ຮັບໄວ້. ຂອບໃຈ. ເອົາ ທາງນ້ອງມາຍຮັບໄວ້ ພີ່ນ້ອງເອີຍ. ເນາະ ມືດໆ ພີ່ນ້ອງເອີຍ. ຜູ້ແມ່ເພິ່ນກໍຜູ້ໄຕ້ໂຄມໃສ່ຫົວຢູ່. ໂດຍ ໂອ້ ລຳບາກເນາະ ພີ່ນ້ອງເນາະ. ໂດຍ ນີ້ ຫາຫຍັງບາດນີ້ ພີ່ນ້ອງເອີຍ? ຫາຜັກ. ໂດຍ ລາວຊິຊຸບບໍ່? ລາວຊິຊຸບໜໍ່ໄມ້ບໍ່? ໂດຍ ຊົງຊິແຊບເດ້ນີ້ ພີ່ນ້ອງເອີຍເນາະ. ໝາກພິກນີ້ຊຸມເຈົ້າຊື້ບໍ່ລູກຫຼານ? ຄື ບໍ່ ເຮືອນເຮົາເອງ. ໂອ້ ຢູ່ສວນເຈົ້າເອງ. ໂດຍ ຂ້ອຍໄປເອົາຢູ່ສວນ. ໄກບໍ່? ໄກບໍ່ສວນເຈົ້າ? ໄກ. ອໍ ຄັນມັນໃກ້ລະບ່າວຊິໄປລັກເອົາໃນກາງຄືນມາ ບາດມື້ເມືອນີ້ພໍໄດ້ເມືອຕ້ອນລູກຕ້ອນເມຍເນາະ. ໂດຍ ເອີຍ ນີ້ມັນໄກສ່ຳບາດນີ້ແລ້ວຊະເນາະ. ໂດຍ ໂອເຄ ເອົາເກັບໄວ້ ເກັບໄວ້ເດີເນາະ. ໂດຍ ມາມອບເງິນ ມອບໂຊກຮອບຄ່ຳມື້ນີ້ພີ່ນ້ອງເອີຍເນາະ. ໂທ້ ດີໃຈນຳນ້ອງເພິ່ນຫຼາຍໆ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄວາມການເປັນຢູ່ຂອງຄອບຄົວລາວເນາະ. ຄັນປິດໄຟ ໂດຍ ເຮົາຊິລອງປິດໄຟລອງເບິ່ງເດີ. ໂດຍ ເບິ່ງກ່ອນ ລອງປິດໄຟລອງເບິ່ງ. ອັນນີ້ເປີດໄຟໄດ້ນີ້ພີ່ນ້ອງເອີຍເນາະ. ຄັນປິດໄຟນີ້ແມ່ນບໍ່ເຫັນໜ້າເຫັນຕາກັນເລີຍນີ້. ອຶບ ໜຶ່ງ ສອງ ໂອ້ ເຫັນບໍ່ພີ່ນ້ອງເອີຍເນາະ ມືດມິດ. ໂທ້ ປຶບ ໂອເຄເນາະ ຖືວ່າແຈ້ງຄວັກໂລດພີ່ນ້ອງເອີຍ. ເອົາ ດີໃຈນຳເດີລູກຫຼານເດີ. ໂດຍ ເອົາ ໃຫ້ເຈົ້າຂອບມົກຂອບໃຈທາງແມ່ປ້າເພິ່ນອີກແດ່ເນາະ. ແມ່ປ້າລ້ຽມເດີ ຊື່ເພິ່ນເດີ. ໂດຍ ພາກັນນົບມືຂຶ້ນຂອບໃຈອວຍພອນໃຫ້ເພິ່ນແດ່ລູກຫຼານ ຄືເກົ່າ ນົບມື. ຂອບໃຈເດີທາງແມ່ປ້າລ້ຽມ ໃຫ້ເງິນນີ້ເດີ. ຂ້ອຍດີໃຈແລ້ວ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ໃຫ້ອາຍຸໝັ້ນຍືນ ໃຫ້ ໃຫ້ອາຍຸໝັ້ນຍືນເນາະ ໃຫ້ອາຍຸໝັ້ນຍືນ. ເທວະດາຮັກແພງ. ເອົາ ເວົ້າຕາມຊຸມເຈົ້າໂລດເນາະ. ເອົາລູກຫຼານ. ຂອບໃຈເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໄດ້ເງິນແສນ. ເນາະ ເອົາ ພີ່ນ້ອງເອີຍ ຄຳສັ້ນໆ ແຕ່ມີຄວາມໝາຍເນາະ ຈາກອອກຈາກໃຈພວກນ້ອງເພິ່ນ ພີ່ນ້ອງເອີຍເນາະ. ກະບໍ່ມີຫຍັງປຸງແຕ່ງເນາະ ນ້ອງເພິ່ນຄິດແນວໃດກໍເວົ້າແນວນັ້ນອອກມາ. ກະເປັນສາວນ້ອຍບ້ານໆ ພີ່ນ້ອງເອີຍເນາະ ຢູ່ພູຢູ່ຜາເນາະ ບໍ່ມີໂອກາດໄດ້ຮ່ຳໄດ້ຮຽນ ກະຊິໄດ້ປະມານນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ. ໂດຍ ກະມີແຕ່ວ່າຮຽນຮູ້ໄປນຳພວກອ້າຍ ເວລາພວກລະບ່າວມາເດີ. ໂດຍ ເວລາເພິ່ນບອກເພິ່ນສອນຫຍັງກໍຈື່ເອົາເນາະລູກຫຼານເນາະ. ໂດຍ ແນວໃດມັນບໍ່ດີກໍບໍ່ຈື່ ແນວໃດມັນດີກໍຈື່ເອົາເນາະ. ໂດຍ ພີ່ນ້ອງເອີຍ ເອົາ ຫາອາບນ້ຳອາບທ່າ ກິນເຂົ້າກິນນ້ຳຊະ ສະບາດນີ້ວ່າຕາບ່າວເມືອປະກ່ອນ. ໂດຍ. ມື້ອື່ນຊິໄປຫາໜໍ່ໄມ້ບໍ່ມື້ອື່ນ? ໂດຍ. ເນາະ ໄປນຳກັນເບິດສອງບໍ່ ຫຼືວ່າໄປຄົນດຽວ? ນ້ອງຢູ່ເຮືອນ ຂ້ອຍໄປຄົນດຽວ ແມ່ໄປປູກຫຍ້າ. ໄປປູກເຂົ້າ. ນ້ອງທາຍນີ້ຊິເອົານ້ອງຢູ່ເຮືອນ. ໂດຍ. ທາງນ້ອງມາຍນີ້ຊິໄປເຈົ້າມື້ອື່ນ. ໂດຍ. ໄປຜູ້ດຽວບໍ່ຢ້ານບໍ່ລູກ? ຮະ? ເຄີຍໄປຄົນດຽວຕະຫຼອດ. ໂອ້ ບໍ່ຢ້ານ ມັນບໍ່ເຫັນແນວສິ່ງອັນນັ້ນບໍ່? ແຕ່ເກົ່າເຈົ້າໄປບໍ່ຢ້ານບໍ່? ຢ້ານ ບໍ່ມີເງິນກໍໄປ. ບໍ່ຢ້ານເສືອ ບໍ່ຢ້ານອັນອີ່ຫຍັງຍຸງຍິງ? ເອົາ ມັນເຄີຍຫາແຫຼະເນາະລູກເນາະ. ໂດຍ. ມັນເຄີຍໄປຕະຫຼອດແລ້ວ ມັນບໍ່ຢ້ານແຫຼະພີ່ນ້ອງ ມັນຮຸ່ນແກ້ວແລ້ວເດ້. ສອນຄົນດຽວ. ສອນກໍໄປຜູ້ດຽວ. ໂດຍ. ອຸ້ຍ ໄປ ຢ້ານເດ້ໂຕນັ້ນພີ່ນ້ອງເອີຍເນາະ. ຕາບ່າວນີ້ຄັນວ່າໄປຜູ້ດຽວນີ້ບໍ່ໄດ້ກ້າລົງເດ້ ເຫັນວ່ານ້ຳຢ້ານເນາະ. ໂດຍ. ເອີຍ ເອົ້າ ມື້ອື່ນຊິມາເບິ່ງເດີ ເຈົ້າຊິໄດ້ໜ້ອຍຫຼາຍໆສ່ຳໃດເນາະ. ໂດຍ. ໂຊກໝານເດີມື້ອື່ນເນາະ ຂໍໃຫ້ໄດ້ໜໍ່ໄມ້ຫຼາຍໆ ມາຂາຍໃຫ້ໄດ້ງ່າຍໆເນາະ. ມື້ອື່ນລະບ່າວຊິມາເຮັດອັນຮ້ານຂາຍໜໍ່ໄມ້ຊ່ອຍເດີມື້ອື່ນເດີ. ໂດຍ. ຊິເຮັດໃຫ້ມັນຂາຍໄດ້ດີກວ່າເກົ່າເນາະ. ເອົາ ລຸ້ນກັນມື້ອື່ນພີ່ນ້ອງ ມື້ນີ້ໄປປະກ່ອນ. ສະບາຍດີ. ສະບາຍດີ. ໂອ້ ພີ່ນ້ອງເອີຍເນາະ ນ້ອງເພິ່ນ ໄປ ມື້ນີ້ເອົາໝາກລະເບີດມາໃຫ້ລາວບ່າວກ່ອນ. ໂອເຄເນາະ ເອົາ ເຮັດຢູ່ເຮັດກິນຊະ. ຮຶບ ຮຶບ ອຶບ ອຶບ ໂອ້ ເສັດ. ໂອ້ໂທ້ ພີ່ນ້ອງເອີຍ ປາໂຕ ຢຽບຫົວຄັນໄດລາວຫັກອີກແລ້ວ. ໂອ້ຍ ໃຫ້ພໍ່ເພິ່ນຫາຕອກໃສ່ໃໝ່ເດີພໍ່ເດີ. ໂອ້ຍ ເດີພີ່ນ້ອງເອີຍເນາະ ຄັນໄດລາວກໍໄດ້ ໄກ່ຢຽນນີ້ຊື່ກໍຫັກບາດນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເມືອປະກ່ອນເດີບັດນີ້ເດີ. ມອບໂຊກລາບຊ່ວງຄ່ຳມື້ນີ້ພີ່ນ້ອງເອີຍ ໃຫ້ທາງນ້ອງມາຍ ນ້ອງທາຍ ແລ້ວກະພ້ອມຄອບຄົວເນາະ ພາກັນນັ່ງກຸລຸກກຸກກົ້ວກັບກອງໄຟ ອາໄສໄຟໂຄມຍືງເນາະ. ຄັນບໍ່ຍືງນີ້ກໍບໍ່ເຫັນເລີຍພີ່ນ້ອງເອີຍ ປິດ ມືດຫູມືດຕາເນາະ. ພາເອົາໂຕອື່ນມາຕອກ ເອົາຖິ້ມຊະໂຕນີ້. ເອົາ ໂອ້ຍ ເນາະ ຫາໄມ້ສ່ຳແຂນສ່ຳຫຍັງນີ້ຕອກໃສ່ໄມ້ແດ່ພີ່ນ້ອງເອີຍ ມັນໂພດໂພໄດ້ນີ້ເນາະ. ເອົາ ໂອເຄພີ່ນ້ອງເອີຍ ກະມື້ນີ້ເນາະ ທາງບ່າວຈັນມາມອບຄ່ຳມືດຕື່ນຕາແດ່. ເຮັດ ຢ່າຫຍອກກັນລູກ ອ້າຍ ສຽງໄຫ້ຍອດໆຢູ່ ເປັນທຳມະຊາດເດີພີ່ນ້ອງເດີ ຢ່າຄິດຫຍັງຫຼາຍ ເຮົາມາຊົດມາຊ່ວຍເພິ່ນເນາະພີ່ນ້ອງເນາະ. ຂອບມຸກຂອບໃຈທາງພໍ່ ຂໍໂທດພີ່ນ້ອງ ຂອບມຸກຂອບໃຈທາງແມ່ປ້າ ຫຼ່ຽມເນາະ ຈາກ ກທມ ເນາະພີ່ນ້ອງເນາະ ເພິ່ນຊ່ອຍຄ່າຊື້ອັນປາແດກແປ້ງນົວວ່າຊັ້ນພີ່ນ້ອງເອີຍເນາະ ຈຳນວນ 500 ບາດພີ່ນ້ອງເອີຍ. ກະຂອບມຸກຂອບໃຈແມ່ປ້າເພິ່ນຫຼາຍໆເນາະ. ເອົາ ທັກທາຍສະບາຍດີສ່ຳນີ້ກ່ອນ ມື້ນີ້ພີ່ນ້ອງ ພໍ້ກັນໃໝ່ຄລິບໜ້າ ຄລິບນີ້ລາແລ້ວພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ເຈີກັນເດີພີ່ນ້ອງເນາະ ໄປ. ໂຕ ມືດ.